ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 7 ເມສາ 2025. ງານຊາປະນະກິດສົບໃນຄັ້ງນີ້ ໄດ້ຈັດຂຶ້ນດ້ວຍຄວາມເຄົາລົບສູງສຸດ ເພື່ອເຊີດຊູກຽດຕິຍົດ ແລະ ສະດຸດີບົດບາດສຳຄັນຂອງສະຫາຍພົນເອກ ຄຳໄຕ ສີພັນດອນ ທີ່ໄດ້ສ້າງໄວ້ຕໍ່ກັບບ້ານເມືອງ ກໍຄືປະເທດຊາດ. ສະຫາຍຄືໜຶ່ງໃນຜູ້ວາງພື້ນຖານອັນໝັ້ນຄົງ ໃຫ້ແກ່ການສ້າງສາພັດທະນາສາທາລະນະລັດປະຊາທິປະໄຕປະຊາຊົນລາວ ໃນທ່າມກາງຄວາມໂສກເສົ້າເສຍດາຍ ແລະ ອາໄລຮັກຢ່າງສຸດຊຶ້ງ ຕໍ່ກັບການຈາກໄປຂອງສະຫາຍພົນເອກ ຄຳໄຕ ສີພັນດອນ. ພິທີຊາປະນະກິດສົບໄດ້ຈັດຂຶ້ນຢ່າງສົມກຽດ ຢູ່ທີ່ເດີ່ນພະທາດຫຼວງວຽງຈັນ, ທ່າມກາງການເຂົ້າຮ່ວມຂອງບັນດາຜູ້ນຳພາກລັດ ແລະ ລັດຖະບານ, ບຸກຄົນສຳຄັນທັງພາຍໃນ ແລະ ຕ່າງປະເທດ ແລະ ປະຊາຊົນລາວບັນດາເຜົ່າທີ່ໄດ້ມາຮ່ວມໄວ້ອາໄລເປັນຄັ້ງສຸດທ້າຍ. ໂອກາດນີ້ ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ປະທານຄະນະຮັບຜິດຊອບຊາປະນະກິດສົບລະດັບຊາດ ໄດ້ຂຶ້ນອ່ານບົດສະດຸດີເຖິງສະຫາຍພົນເອກ ຄຳໄຕ ສີພັນດອນ ໃນທ່າມກາງຄວາມໂສກເສົ້າເສຍດາຍ ແລະ ອາໄລອາວອນຢ່າງສຸດຊຶ້ງ ຕໍ່ການຈາກໄປຂອງສະຫາຍພົນເອກ ຄຳໄຕ ສີພັນດອນ, ອະດີດກຳມະການສູນກາງພັກສະໄໝທີ 1, 2, 3, 4, 5, 6 ແລະ 7, ອະດີດກຳມະການກົມການເມືອງສູນກາງພັກ ແລະ ເລຂາທິການສູນກາງພັກ, ອະດີດຜູ້ບັນຊາການສູງສຸດກອງທັບປະຊາຊົນລາວ, ອະດີດຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ, ອະດີດນາຍົກລັດຖະມົນຕີ, ອະດີດປະທານຄະນະບໍລິຫານງານສູນກາງພັກ ແລະ ອະດີດປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ສະຫາຍພົນເອກ ຄຳໄຕ ສີພັນດອນ ເກີດເມື່ອວັນທີ 8 ກຸມພາ 1924 ລວມອາຍຸໄດ້ 101 ປີ, ທີ່ບ້ານຫົວໂຂງພະໃຫຍ່ ເມືອງໂຂງ ແຂວງສີທັນດອນ ແຂວງຈຳປາສັກໃນປັດຈຸບັນ. ເປັນບຸດຂອງພໍ່ນີ ນິລະໄຊ ແລະ ແມ່ສາຍບົວ ນີລະໄຊ ໃນຄອບຄົວຊົນຊັ້ນຊາວນາ, ມີອ້າຍນ້ອງຮ່ວມກັນຫົກຄົນ, ຊາຍສີ່ ຍິງສອງ. ສະຫາຍໄດ້ສ້າງຄອບຄົວກັບສະຫາຍພັນໂທນາງ ທອງວັນ ສີພັນດອນ, ມີລູກນຳກັນຫົກຄົນ, ຊາຍສາມ ແລະ ຍິງສາມ. ປັດຈຸບັນຢູ່ບ້ານສະພານທອງເໜືອ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ຜ່ານການເຄື່ອນໄຫວປະຕິວັດຕະຫຼອດເວລາເກືອບແປດທົດສະຕະວັດທີ່ຜ່ານມາ ໄດ້ຢືນຢັນຢ່າງໜັກແໜ້ນວ່າ ສະຫາຍພົນເອກ ຄຳໄຕ ສີພັນດອນ ແມ່ນນັກເຄື່ອນໄຫວປະຕິວັດທີ່ໂດດເດັ່ນ, ເດັດດ່ຽວໜຽວແໜ້ນຂອງພັກເຮົາ, ເຊິ່ງຕະຫຼອດໄລຍະແຫ່ງຊີວິດປະຕິວັດຂອງເພິ່ນ ຍາມໃດກໍມີຄວາມຟົດຟື້ນຫ້າວຫັນ, ມີຄວາມມຸ່ງໝັ້ນໃນອຸດົມການ, ກຳແໜ້ນແນວທາງນະໂຍບາຍຂອງພັກ ແລະ ມີວິໄສທັດແຫຼມຄົມ. ເພິ່ນໄດ້ປະກອບສ່ວນອັນໃຫຍ່ຫຼວງເຂົ້າໃນການຈັດຕັ້ງນຳພາພາລະກິດປະຕິວັດຂອງພັກ, ນັບແຕ່ພັກເຮົາໄດ້ຮັບການສ້າງຕັ້ງຂຶ້ນ ໃຫ້ຂະຫຍາຍຕົວເປັນກ້າວໆ ຈົນກ້າວສູ່ໄຊຊະນະຢ່າງສົມບູນ. ສະຫາຍປະທານ ຄຳໄຕ ສີພັນດອນ ແມ່ນນັກຍຸດທະສາດທີ່ມີວິໄສທັດອັນກວ້າງໄກທາງການເມືອງ ແລະ ນັກຍຸດທະສາດການທະຫານທີ່ໂດດເດັ່ນ, ເປັນນັກບັນຊາການກອງກຳລັງສູ້ຮົບທີ່ເດັດດ່ຽວໜຽວແໜ້ນ, ທັງເປັນຜູ້ສຶກສາອົບຮົມກໍ່ສ້າງກຳລັງປະກອບອາວຸດ ໃຫ້ມີຄວາມສາມາດຕ້ານທານສັດຕູຜູ້ຮຸກຮານ ທີ່ມີກຳລັງເໜືອກວ່າເປັນຫຼາຍຮ້ອຍເທົ່າ ໃຫ້ປະລາໄຊລົງ. ສະຫາຍເປັນຜູ້ມີຄວາມສາມາດຄາດຄະເນການຜັນແປຂອງສະຖານະການຢ່າງຖືກຕ້ອງ ເພື່ອເປັນເຈົ້າການໃນການແກ້ໄຂໄວ້ລ່ວງໜ້າຢ່າງແມ່ນຍຳ. ສະຫາຍໄດ້ເປັນເພື່ອນຮ່ວມຮົບທີ່ໃກ້ຊິດທີ່ສຸດຂອງປະທານໄກສອນ ພົມວິຫານ ແລະ ຄຽງບ່າຄຽງໄຫຼ່ກັບຜູ້ນຳຄົນອື່ນໆ ໃນການຄົ້ນຄວ້າກຳນົດແນວທາງແຜນນະໂຍບາຍ ແລະ ຍຸດທະສາດ. ຍຸດໂທບາຍກໍຄືຍຸດທະວິທີປະຕິວັດທີ່ຖືກຕ້ອງ, ສອດຄ່ອງໃຫ້ແກ່ການປະຕິວັດລາວໃນແຕ່ລະໄລຍະ. ສະຫາຍແມ່ນຜູ້ໜຶ່ງໃນບັນດາຜູ້ນຳຂອງພັກເຮົາທີ່ສຳຄັນ, ທຸງແຫ່ງຄວາມສາມັກຄີເປັນເອກະພາບຢູ່ພາຍໃນພັກ ແລະ ໃນຖັນແຖວກຳລັງປະຕິວັດ ກໍຄືປວງຊົນລາວທັງຊາດ, ຈຶ່ງເຮັດໃຫ້ເພິ່ນໄດ້ຮັບຄວາມເຄົາລົບນັບຖື ແລະ ເຊື່ອໝັ້ນຈາກການຈັດຕັ້ງ ແລະ ເພື່ອນສະຫາຍຮ່ວມອຸດົມການ ແລະ ເພື່ອນຮ່ວມງານຕະຫຼອດມາ, ທັງໄດ້ຮັບຄວາມເຄົາລົບນັບຖື, ເຊື່ອໝັ້ນໄວ້ວາງໃຈຢ່າງສູງສົ່ງຈາກປະຊາຊົນຊັ້ນຄົນຕ່າງໆຂອງປະເທດເຮົາ. ສະຫາຍໄດ້ຈາກພວກເຮົາໄປຢ່າງບໍ່ມີວັນຈະກັບຄືນມາແລ້ວ, ແຕ່ພາກລັດ ແລະ ທົ່ວປວງຊົນລາວທັງຊາດ ຂໍຈົດຈຳຜົນງານຄຸນງາມຄວາມດີຂອງສະຫາຍ ທີ່ໄດ້ອຸທິດໃຫ້ແກ່ພາລະກິດປະຕິວັດຕະຫຼອດໄລຍະເຄື່ອນໄຫວປະຕິວັດຂອງສະຫາຍໃນ 80 ກວ່າປີທີ່ຜ່ານມານັ້ນໄວ້ຢ່າງບໍ່ມີວັນຫຼົງລືມ. ຊື່ສຽງຮຽງນາມ ແລະ ກຽດຕິຄຸນຂອງສະຫາຍ ຈະໄດ້ບັນທຶກໄວ້ໃນປຶ້ມຄຳແຫ່ງໜ້າປະຫວັດສາດຂອງຊາດລາວຂອງພວກເຮົາຕະຫຼອດໄປ.